ເອົາ ພີ່ນ້ອງເອີຍເນາະ ເຮົາມາເປີດຄລິບບັດນີ້ກະຢູ່ປ້ຳ ປຕທ ນີ້ແຫຼະ ພີ່ນ້ອງເອີຍ. ບ່າວຕຽງເອົາລົດມາສີດ ນີ້ຄືຢູ່ປ້ຳ ປຕທ ນະ ຢູ່ຮ້ານກາແຟ ພີ່ນ້ອງເອີຍເນາະ. ມານັ່ງກິນກາແຟ ພໍດີອອກມາຊິເອົາລົດໄປເຊັກ ມື້ນີ້ກໍເລີຍໃຫ້ເພິ່ນລ້າງອັດສີດໃຫ້ກ່ອນ ເພາະວ່າມັນໜັກແຮງຫຼາຍ ລຸຍຂີ້ຕົມມາຫຼາຍເນາະ ພີ່ນ້ອງເນາະ. ແລ້ວກໍຊິລົງໃຕ້ເດີ ພີ່ນ້ອງເອີຍ ດຽວມື້ອື່ນພາແມ່ໄປຟອກໄຕ ຫຼັງຈາກພາແມ່ໄປຟອກໄຕຮຽບຮ້ອຍແລ້ວ ກໍຈັ່ງຊິເດີນທາງລົງໃຕ້ແລ້ວບາດນີ້ ຮອດເວລາແລ້ວ ພີ່ນ້ອງເອີຍເນາະ. ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ ພີ່ນ້ອງເນາະ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດ ພີ່ນ້ອງເອີຍ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຕຽງທອງບ້ານນາຄືເກົ່າເນາະ ພີ່ນ້ອງເນາະ. ມື້ນີ້ບ່າວຕຽງກະຊິມາອັດຄລິບ ພີ່ນ້ອງເອີຍ ມາອັດຄລິບຄຸຍກ່ຽວກັບເລື່ອງສືບຕໍ່ຈາກມື້ວານເນາະ ພີ່ນ້ອງເນາະ. ພໍດີມື້ວານນີ້ກະບ່າວຕຽງໄດ້ໄປຫາທາງອັນນ່າ ເພື່ອນຈອຍ ພີ່ນ້ອງເອີຍ ເພິ່ນວ່າບໍ່ໄປແລ້ວ ກໍບໍ່ທັນວ່າບໍ່ໄປ ແຕ່ວ່າແບບຜົວເພິ່ນກະ ແຟນເພິ່ນນະຍາກ ແຟນເພິ່ນຍາກດຳນາ ພີ່ນ້ອງເອີຍເນາະ. ດຳໄຮ່ດຳນາແລ້ວພຸ້ນແຫຼະ ເພິ່ນຈັ່ງຊິໄປວ່າຊັ້ນ. ກໍເລີຍ ເອົ້າ ພໍດີທາງ FC ກໍວ່າທາງບໍ່ຢາກໃຫ້ເພື່ອນຈອຍໄປປານໃດ ບໍ່ຄົນບໍ່ສູ້ວຽກບໍ່ສູ້ງານປານໃດວ່າຊັ້ນ ຢ້ານໄປເຮັດໃນສວນກາເຟບ່າວຕຽງ ຊິມັນບໍ່ລຽບຮ້ອຍວ່າຊັ້ນນະ ກໍວ່າກັນໄປຕ່າງໆນານາເນາະ ພີ່ນ້ອງເນາະ. ກະບໍ່ເປັນຫຍັງ ກະເຮົາກະໃຫ້ເພິ່ນໂຈະກ່ອນ ກໍພໍດີ ເພື່ອຄວາມສະບາຍໃຈເນາະ. ກໍແມ່ນຄວາມພີ່ນ້ອງເວົ້າແຫຼະ ແມ່ນຄວາມ FC ເວົ້າແຫຼະວ່າມັນ ສາວຈອຍເພິ່ນກໍບໍ່ສູ້ວຽກສູ້ງານ ກະຊິວ່າຈັ່ງໃດ ກະເຮັດຢູ່ຫັ້ນນະພີ່ນ້ອງ ແຕ່ວ່າກະບໍ່ອຶດ ມັນບໍ່ອຶດບໍ່ທົນຫັ້ນນະ ເຮັດເລັກໆນ້ອຍໆ ອາດຈະພໍໄດ້ຢູ່ ແຕ່ບ່າວຕຽງກະແລກວ່າຊິໃຫ້ເພິ່ນໄປລອງເບິ່ງອີ່ຕົນເພິ່ນ ແຕ່ບັດນີ້ກໍເລີຍວ່າ ຫຼາຍຜູ້ຫຼາຍຄົນກະວ່າມັນບໍ່ໂອເຄ ກະໂຈະ ໃຫ້ເພິ່ນໂຈະໆກ່ອນເນາະ ພີ່ນ້ອງເນາະ. ກໍເລີຍຢ່າ ເລີກ ກໍໄດ້ໃຫ້ອ້າຍແດງໄດ້ເບິ່ງຕໍ່ໄປ ເພາະວ່າອ້າຍແດງລາວກະແລ່ນໄປເຮັດເຮືອນແດ່ ແລ່ນໄປໂນ່ນນີ້ນັ້ນແດ່ນະ ພີ່ນ້ອງເອີຍເນາະ. ກໍເລີຍລາວເຝົ້າບໍ່ເຕັມທີ່ປານໃດ ລາວກໍວ່າຢູ່ ພີ່ນ້ອງເອີຍເນາະ. ພໍດີບັດນີ້ ທາງແມ່ນ້ອງສິງໄຊ ພີ່ນ້ອງເອີຍ ແມ່ນ້ອງສິງໄຊເນາະ ເພິ່ນສົ່ງມາຫາບ່າວຕຽງນີ້ ພີ່ນ້ອງເນາະ. ເພິ່ນແຊັດມາຫາບ່າວຕຽງວ່າ ອ້າຍໄດ້ຄົນລົງໄປເຝົ້າສວນກາເຟລະບໍ່ນະ? ຄັນອ້າຍຍັງບໍ່ໄດ້ ນ້ອງຢາກລົງໄປ ນ້ອງຢາກໄປ ນ້ອງບໍ່ມີງານເຮັດນະ ພີ່ນ້ອງເອີຍເນາະ. ກໍເລີຍ ເອົ້າ ບ່າວຕຽງກໍຍັງບໍ່ໄດ້ຮັບປາກກັບນ້ອງເພິ່ນ ພີ່ນ້ອງເອີຍ. ດຽວມາຖາມ FC ກ່ອນ ວ່າສຳລັບແມ່ນ້ອງສິງໄຊນີ້ ເປັນແນວໃດ ພີ່ນ້ອງເນາະ. ແມ່ນ້ອງສິງໄຊຜູ້ທີ່ເຮົາພາໄປຜ່າຕັດຢູ່ໂຮງບານຂອນແກ່ນນີ້ແຫຼະ ພີ່ນ້ອງເນາະ. ກະພີ່ນ້ອງວ່າແນວໃດ ໂອເຄຢູ່ບໍ່ ຫຼືວ່າຈັ່ງໃດ ພີ່ນ້ອງເອີຍ? ຄືບ່າວຕຽງກໍໄປຢ້ຽມເພິ່ນຢູ່ມື້ນັ້ນກໍໄດ້ ແຕ່ເຮົາກໍບໍ່ຮູ້ເນາະວ່າແມ່ນ້ອງສິງໄຊນີ້ກໍຊິສູ້ວຽກສູ້ງານຫຼືບໍ່ ຫຼືວ່າຈັ່ງໃດ. ເຮົາກໍບໍ່ຮູ້ໂຕນີ້ກໍໄດ້ ພີ່ນ້ອງເອີຍ ທີ່ຫຼາຍຜູ້ຫຼາຍຄົນກໍຮູ້ດີລະ ບໍ່ຕ້ອງບອກລະ ແມ່ນ້ອງສິງໄຊຄືໃຜເນາະ. ກະເພິ່ນກະເພິ່ງມີແຟນ ອັນນັ້ນກະຫາກະເອົາຜົວ ພີ່ນ້ອງເອີຍເນາະ ແມ່ນ້ອງສິງໄຊກໍໄດ້ ຫາກະໄດ້ ຫາກະເອົາຜົວ ແຕ່ກະບໍ່ຮູ້ວ່າເພິ່ນຊິອຶດຊິທົນຫຼືບໍ່ ນີ້ເຮົາກໍບໍ່ຮູ້ ບໍ່ສາມາດຕອບໄດ້ ເພາະວ່າເຮົາກໍບໍ່ເຄີຍເນາະ ບໍ່ເຄີຍໃຫ້ເພິ່ນໄປເຝົ້າຮົ້ວເຝົ້າສວນ ກະເພິ່ນສົ່ງມາ ບ່າວຕຽງກໍເລີຍມາອັດຄລິບຖາມພໍ່ແມ່ພີ່ນ້ອງ ເພື່ອວ່າພີ່ນ້ອງມີຄວາມເຫັນຈັ່ງໃດກະບອກບ່າວຕຽງເພີ່ມເຕີມເນາະ ບ່າວຕຽງກະຊິໄດ້ແຈ້ງທາງນ້ອງເພິ່ນໄປ ວ່າຄືຢູ່ບໍ່ ເຂົ້າທ່າຢູ່ບໍ່ ແມ່ນ້ອງສິງໄຊກັບຜົວເພິ່ນນັ້ນແຫຼະ ຢາກໄປເຝົ້າ ພີ່ນ້ອງເອີຍ ແຕ່ບໍ່ຮູ້ວ່າເພິ່ນຊິແນວໃດ ໃນ ນະ ຕອນນີ້ເພິ່ນສົ່ງມາຫຼາຍມື້ແລ້ວເນາະ ແຕ່ປົກກະຕິແລ້ວນີ້ເພິ່ນເຮັດນາ ເພິ່ນດຳໄຮ່ດຳນານະ ແມ່ນ້ອງສິງໄຊນີ້ກໍໄດ້ ບໍ່ຮູ້ວ່າເພິ່ນຊິໄປຢູ່ດົນບໍ່ ຫຼືວ່າຈັ່ງໃດ ເພິ່ນຢູ່ໄດ້ຈັກເດືອນ ຫຼືວ່າຈັ່ງໃດ ພີ່ນ້ອງເອີຍ ນີ້ບ່າວຕຽງກໍມາຂໍຄວາມເຫັນຈາກ FC ພໍ່ແມ່ພີ່ນ້ອງຫັ້ນແຫຼະເນາະ ວ່າເປັນແນວໃດສຳລັບແມ່ນ້ອງສິງໄຊ ແມ່ນ້ອງວັນໄຊ ແມ່ນ້ອງສິງໄຊ ຄືບໍ່ສຳລັບ FC ວ່າ ພີ່ນ້ອງເອີຍເນາະ ພີ່ນ້ອງວ່າຄືຊິທົນວຽກທົນງານຢູ່ບໍ່ ຫຼືວ່າຈັ່ງໃດ ທາງບ່າວຕຽງກໍຍັງຕັດສິນໃຈບໍ່ໄດ້ ກໍຖາມເບິ່ງ FC ຫັ້ນແຫຼະ ເພິ່ນຊິວ່າແນວໃດ ພີ່ນ້ອງເອີຍ ຊິໂອເຄບໍ່ ຫຼືວ່າຈັ່ງໃດ ສຳລັບແມ່ນ້ອງສິງໄຊ ແຕ່ສຳລັບສາວຈ້ອຍກໍຫຼາຍຄົນກໍສຽງສ່ວນໃຫຍ່ກໍບໍ່ໂອເຄນະ ພີ່ນ້ອງເອີຍເນາະ ສຽງສ່ວນໃຫຍ່ ແຕ່ວ່າກໍມີຢູ່ສ່ວນໜຶ່ງກໍວ່າເຫັນດີຢາກໃຫ້ສາວຈ້ອຍໄປເຝົ້າ ແຕ່ວ່າອີກສ່ວນສຽງສ່ວນໃຫຍ່ໆເລີຍກະແມ່ນວ່າຍັງບໍ່ໂອເຄປານໃດ ເພາະວ່າແມ່ທາງຄອບຄົວເພິ່ນແບບວ່າບໍ່ຄ່ອຍທົນວຽກທົນງານຫັ້ນນະ ພີ່ນ້ອງເນາະ ກໍຈັກຊິວ່າແນວໃດ ບ່າວຕຽງກໍໄດ້ ກໍຈັ່ງວ່າກັນເນາະ ພີ່ນ້ອງເນາະ. ດຽວຖາມເບິ່ງແມ່ນ້ອງສິງໄຊຄັກໆກ່ອນ ພີ່ນ້ອງເອີຍ ວ່າເພິ່ນຊິໄປບໍ່ ຫຼືວ່າຈັ່ງໃດ. ຖ້າບໍ່ໄປກໍ ບໍ່ໄດ້ໄປກໍແມ່ນວ່າຈັ່ງຊິຫາເບິ່ງຄົນໃໝ່. ກໍບໍ່ຫາແຫຼະ ໃຫ້ອ້າຍແດງຫັ້ນແຫຼະເຝົ້າ. ຊ່ວງນີ້ກໍບຸນເວົ້າແຕ່ເລື່ອງສວນກາເຟ ພີ່ນ້ອງເອີຍ ຕ້ອງຂໍໂທດຂໍອະໄພຫຼາຍໆເນາະ. ຈັກຊິວ່າຈັ່ງໃດ ເພາະວ່າທາງບ່າວຕຽງກະບໍ່ມີບ່ອນຊິໄປຊ່ອຍເຫຼືອຄົນຢູ່ໃນບ້ານ ຈັກຊິໄປເຮັດຫຍັງ ພີ່ນ້ອງເອີຍ. ກໍມີແຕ່ວ່າອັດຄລິບເວົ້າເລື່ອງວຽກເລື່ອງສວນ ແລ້ວກໍເລື່ອງນັ້ນເລື່ອງນີ້. ໂອ້ ເພງສຽງດັງແທ້ເນາະ ຕິດລິຂະສິດພໍແຮງແຫຼະ ພີ່ນ້ອງເອີຍ. ພີ່ນ້ອງເອີຍ ມີແຕ່ວ່າຟັງເບິ່ງມື້ອື່ນເນາະ ຫຼັງຈາກມື້ອື່ນພາແມ່ໄປຟອກໄຕຮຽບຮ້ອຍ ແລ້ວກໍຊິເດີນທາງລົງໃຕ້ ພີ່ນ້ອງເອີຍ ເພາະວ່າກໍຫຼາຍມື້ແລ້ວ ຖິ້ມນ້ອງເມກໄປຢູ່ໃຕ້ເປັນເດືອນກວ່າແລ້ວ ພີ່ນ້ອງເອີຍເນາະ. ກໍບໍ່ໄດ້ລົງໄປຈອບເລີຍ ຂຶ້ນມາຕັ້ງແຕ່ວັນທີ 10 ກວ່າ 11 ບໍ່ ບ່າວຕຽງຂຶ້ນມາວັນທີ 10 ເນາະ ອັນນີ້ກໍຈະຊິສິ້ນເດືອນແຫຼະ ພີ່ນ້ອງເອີຍ ຍາວເລີຍ. ເອົາ ຜູ້ໃດມີຄວາມເຫັນຈັ່ງໃດສຳລັບແມ່ນ້ອງວັນໄຊ ຫຼືວ່າແມ່ນ້ອງສິງໄຊ ພີ່ນ້ອງໂອເຄບໍ່ ສຳລັບເພິ່ນ ຊິໃຫ້ເພິ່ນໄປເຝົ້າສວນກາເຟບ່າວຕຽງ ກະຄອມເມັນຢູ່ໃຕ້ຄລິບເດີ ພີ່ນ້ອງເອີຍ. ມີຄວາມເຫັນຈັ່ງໃດກະ ດຽວບ່າວຕຽງຊິມາອ່ານຢູ່ໃຕ້ຄອມເມັນນະ ພີ່ນ້ອງເນາະ. ສຳລັບມື້ນີ້ກະເອົາລົດໄປເຂົ້າອູ່ເຂົ້າສູນກ່ອນ ເພິ່ນລ້າງແລ້ວຮຽບຮ້ອຍແລ້ວ ພີ່ນ້ອງເອີຍ. ໄປ ຢູ່ດີມີແຮງເບິດສູ່ຜູ້ທຸກຄົນ ຈັ່ງໃດກະຂໍຂອບອົກຂອບໃຈທາງ FC ເບິດສູ່ຜູ້ທຸກຄົນເນາະ ທີ່ເປັນກຳລັງແຮງໃຈ ແລະກະໃຫ້ການຕິດຕາມຮັບຊົມໂດຍຕະຫຼອດມາ. ຢູ່ດີມີແຮງ ສະບາຍດີເດີ ພີ່ນ້ອງເດີ ບາຍບາຍ.